ບາງຄົນກໍເວົ້າວ່າຂຽວມາຢູ່ໄທ ຂຽວອວຍປະເທດໄທທຸກຄົນ. ຂຽວບໍ່ໄດ້ອວຍທຸກຄົນ, ມັນຄືຄວາມຈິງເນາະ, ມັນຄືຄວາມຈິງຂອງປະເທດໄທ. ປະເທດໄທນີ້ນະ ມີຄວາມສະດວກສະບາຍຫຼາຍຢ່າງເນາະ, ເຮົາຊິໄປໃສກໍມີລົດແທັກຊີ ເອີ້ນອັນແທັກຊີບໍ ເອີ້ນອັນມໍເຕີໄຊ ວິນມໍເຕີໄຊບໍ ຈັ່ງຊີ້ນະ ສະດວກສະບາຍແຮງທຸກຄົນ. ອີກຢ່າງໜຶ່ງຫັ້ນນະ ຂົນສົ່ງເຂົາ ຖະໜົນຫົນທາງບ້ານເຂົາຫັ້ນນະ ມັນດີທຸກຄົນ. ຍອມຮັບໄດ້ວ່າຖະໜົນຫົນທາງປະເທດໄທເນີ້ຍ ຫຼາຍເລນແຮງທຸກຄົນ. ບາງເທື່ອນີ້ ຂີ່ລົດນີ້ ຄັນໃຜແບບວ່າບໍ່ຊິນບໍ່ຄຸ້ນກັບອັນຫົນທາງບ້ານເຂົານີ້ ໂອ້ຍ ຫຼົງທາງແນ່ນອນ ຄັນບໍ່ໃສ່ GPS ຫັ້ນນະ. ບ້ານເຂົາມີຄວາມສະດວກສະບາຍ. ອີກຢ່າງໜຶ່ງກໍຄືມີ BTS ມີລົດໄຟ ມີລົດໄຟໃຕ້ດິນ ມີລົດໄຟລອຍຟ້າ ສະດວກສະບາຍຢູ່ໃນກຸງເທບນີ້ນະ. ບໍ່ໄດ້ອວຍທຸກຄົນ, ມັນຄືຄວາມຈິງປະເທດໄທ. ບໍ່ຊັ້ນນັກທ່ອງທ່ຽວເຂົາກະຊິບໍ່ຮັກປະເທດໄທດອກ. ປະເທດໄທເປັນເມືອງທ່ອງທ່ຽວ. ເຫັນບໍ່ວ່າປະເທດໄທມີນັກທ່ອງທ່ຽວ ມີຕ່າງຊາດເຂົາມາທ່ຽວ ເຂົາຮັກປະເທດໄທ ເຂົາບໍ່ລືມປະເທດໄທ. ໄປທ່ຽວປະເທດອື່ນ ໄປກິນອາຫານຢູ່ປະເທດອື່ນ ກໍຍັງບໍ່ລືມອາຫານໄທ ບໍ່ລືມປະເທດໄທທຸກຄົນ. ປະເທດໄທມັນ ຄວາມວ່າມັນຈະເລີນ ມັນຈະເລີນລະດັບທີ່ແບບວ່າຕ່າງຊາດເຂົາຍອມຮັບ. ບໍ່ແມ່ນຂ້ອຍອວຍທຸກຄົນ, ມັນຄືຄວາມຈິງ, ເຂົ້າໃຈໃໝ່ເດີ້.